ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເປັນວັນສຳຄັນທາງປະຫວັດສາດຂອງລາວເນາະ ທີ່ວ່າໄດ້ໝູນວຽນມາຄົບຮອບ 65 ປີພໍດີ, ນັ້ນກໍຄືວັນທີ 24 ພຶດສະພາ, ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ກະແນວລາວຮັກຊາດຂອງລາວຄົບຮອບ 65 ປີ, ຕັ້ງແຕ່ວັນທີ 24 ເດືອນ 5 ປີ 1960 ຈົນມາເຖິງວັນທີ 24 ເດືອນ 5 ປີ 2025 ເນາະ. ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ກະແນວລາວຮັກຊາດ ໃນຄ່ຳຄືນຂອງວັນທີ 24 ພຶດສະພາ ປີ 1960 ເວລາທ່ຽງຄືນ 30 ນາທີຂອງວັນທີ 24 ເນາະ ພຶດສະພາ ປີ 1960 ພາຍຫຼັງທີ່ບັນດາຜູ້ນຳເນາະ ແລະ ກະບັນດາພະນັກງານແນວລາວຮັກຊາດຖືກຈັບກຸມຄຸມຂັງໃນວັນທີ 28 ກໍລະກົດ ຕັ້ງແຕ່ປີ 1959. ບັນດາຜູ້ນຳ ຫຼືວ່າຜູ້ແທນແນວລາວຮັກຊາດຖືກຈັບລວມທັງໝົດມີເຈັດສະຫາຍ ຄື ຜູ້ທີໜຶ່ງ ສະຫາຍ ສຸພານຸວົງ, ຜູ້ທີສອງກໍຄືສະຫາຍ ໜູຮັກ ພູມສະຫວັນ, ຜູ້ທີສາມກໍຄືສະຫາຍ ພູມີ ວົງວິຈິດ, ຜູ້ທີສີ່ ສະຫາຍ ພູນ ສີປະເສີດ, ຜູ້ທີຫ້າກໍຄືສະຫາຍ ສີຊະນະ ສີສານ, ຜູ້ທີຫົກກໍຄືສະຫາຍ ຄຳພາຍ ບຸບຜາ, ສະຫາຍທີເຈັດກໍຄືສະຫາຍ ສີທົນ ກົມມະດຳ. ສ່ວນພະນັກງານທະຫານແນວລາວຮັກຊາດເກົ້າຄົນທີ່ວ່າເຂົ້າຮ່ວມເປັນຂ້າລາຊະການໃນກົງຈັກລັດຖະບານປະສົມ ກໍຖືກຈັບເຊັ່ນດຽວກັນ, ຊຶ່ງມີ ໜຶ່ງກໍຄືສະຫາຍ ສິງກະໂປ ສີໂຄດ ຈຸນລາມະນີ, ສະຫາຍທີສອງກໍຄືສະຫາຍ ມາ ໄຂຄຳພິທູນ, ຜູ້ທີສາມກໍຄືສະຫາຍ ໝື່ນ ສົມວິຈິດ, ສະຫາຍທີສີ່ກໍຄືສະຫາຍ ເຜົ່າ ພົມມະຈັນ, ສະຫາຍທີຫ້າກໍຄືສະຫາຍ ຄຳເພັດ ພົມມະວັນ, ສະຫາຍທີຫົກກໍຄືສະຫາຍ ມະຫາສົມບູນ ວົງໜໍ່ບຸນທຳ, ສະຫາຍທີເຈັດກໍຄືສະຫາຍ ບົວສີ ຈະເລີນສຸກ, ສະຫາຍທີແປດ ສະຫາຍ ພູເຂົາ, ສະຫາຍທີເກົ້າກໍຄືສະຫາຍ ມານະ ເນາະ. ອັນນີ້ກໍຄືລາຍຊື່ຂອງຜູ້ທີ່ວ່າຢູ່ໃນຄຸກໃນຊ່ວງນັ້ນ ຖືກຈັບກຸມຄຸມຂັງເນາະ ແລ້ວກໍມີການໂດດຄຸກທັງໝົດ, ລວມທັງໝົດກໍມີ 16 ຄົນເນາະ ຫຼືວ່າ 16 ທ່ານນັ້ນເອງ. ໃນໄລຍະເກືອບ 10 ເດືອນທີ່ວ່າຖືກຈັບກຸມຄຸມຂັງນັ້ນ, ຊີວິດ ແລະ ກະໂຊກຊະຕາກຳຂອງບັນດາຜູ້ນຳ ແລະ ກະພະນັກງານແນວລາວຮັກຊາດທັງ 16 ທ່ານ ສຸດທີ່ຈະສ່ຽງໄພ ແລະ ກະອັນຕະລາຍ, ເພາະວ່າຝ່າຍສັດຕູຄາດໝາຍໄວ້ໃນຈຳນວນບັນດາຜູ້ນຳບຸກຄົນສຳຄັນໆ ປະມານແປດຫາເກົ້າຄົນຈະຖືກປະຫານຊີວິດ. ນອກຈາກນັ້ນເນາະ ຈະໄດ້ຖືກຕັດສິນເນາະ ຕັດສິນຂັງຄຸກຕະຫຼອດຊີວິດ. ຈາກນັ້ນພວກເຂົາໄດ້ມີແຜນຕັ້ງສານພິເສດ ສະເພາະເພື່ອທີ່ຈະເອົາບັນດາຜູ້ນຳແນວລາວຮັກຊາດເນາະ ອອກຕັດສິນບໍ່ໃຫ້ກາຍເວລາ 1 ເດືອນ ນັບແຕ່ມື້ຄະນະລັດຖະບານຮຸ່ນເນາະ ໄດ້ຕົກລົງເປັນເອກະພາບກັນ. ເມື່ອຮູ້ແຈ້ງເຖິງທາດແທ້ປະຕິການ ແລະ ກະແຜນການດັ່ງກ່າວຂອງຝ່າຍສັດຕູ, ສະຫາຍ ໄກສອນ ພົມວິຫານ ຜູ້ນຳສູນກາງພັກ ໄດ້ໃຫ້ທິດຊີ້ນຳວ່າ ຕ້ອງເອົາຜູ້ນຳອອກຈາກຄຸກບໍ່ໃຫ້ກາຍເດືອນ 5 ປີ 1960 ເປັນອັນຂາດເນາະ. ຖ້າມື້ໃດມີໂອກາດອຳນວຍ ແລະ ກະຮັບປະກັນແມ່ນເນາະ ເປັນມື້ຕັດສິນໃຈການກະໂດດຄຸກ ຫຼືວ່າການໂຕນຄຸກ. ສຳລັບບັນດາຜູ້ນຳເນາະ ເຖິງແມ່ນວ່າເພິ່ນຈະຖືກກັກຂັງກໍຕາມ, ແຕ່ວ່າບໍ່ໄດ້ລະລົດຄວາມພະຍາຍາມໃນການທີ່ຈະຫາວິທີ ແລະ ກະຊ່ອງທາງ ເພື່ອທີ່ຈະໃຫ້ຫຼຸດພົ້ນອອກຈາກການກະທຳອັນຜະເດັດການທີ່ສຸດນີ້ເນາະ. ໂດຍພວກເພິ່ນໄດ້ເອົາໃຈໃສ່ຢ່າງສຸດຂີດຄວາມສາມາດໃນການສຶກສາອົບຮົມແກ່ສາລະວັດຕຳຫຼວດ ແລະ ກະສາລະວັດທະຫານ ໃຫ້ເຂົ້າໃຈແຈ້ງຕໍ່ແນວທາງອັນຖືກຕ້ອງເປັນທຳຂອງແນວລາວຮັກຊາດ. ພ້ອມກັນນັ້ນ ກໍໄດ້ຊີ້ແຈງໃຫ້ເຫັນເຖິງທາດແທ້ຄວາມໂຫດຮ້າຍສາມານຂອງລັດທິຈັກກະພັດແບບໃໝ່, ຈົນໃນທີ່ສຸດສາລະວັດດັ່ງກ່າວກໍຍອມ ແລະ ກະເຂົ້າຮ່ວມການຕໍ່ສູ້ກັບຝ່າຍກຳລັງຮັກຊາດ. ດ້ວຍເຫດນັ້ນຈຶ່ງມີການວາງແຜນໃນການຕິດຕໍ່ພົວພັນກັບທາງລັບ ລະຫວ່າງນອກ ແລະ ໃນຄຸກຢ່າງປິດລັບທີ່ສຸດເນາະ ເພື່ອຈະໂຕນຄຸກອອກໄປສູ່ເຂດທີ່ໝັ້ນຂອງການປະຕິວັດ ເພື່ອແຜນການເປັນໄປຕາມເປົ້າໝາຍທີ່ຖືກຕ້ອງກຳນົດໄວ້. ໃນເວລາທ່ຽງຄືນ 30 ນາທີຂອງວັນທີ 24 ພຶດສະພາ ປີ 1960 ຜູ້ນຳພັກ ແລະ ກະແນວລາວຮັກຊາດ ໄດ້ຕັດສິນໃຈໂຕນໜີອອກຈາກຄຸກ ພົ້ນເຄັ່ງໄປສູ່ເຂດທີ່ໝັ້ນຂອງການປະຕິວັດດ້ວຍຄວາມປອດໄພທຸກປະການເນາະ. ອັນນີ້ກໍຄືຂ່າວສານທີ່ເກັບມາເລົ່າໃນມື້ນີ້ເນາະ ເພາະວ່າອັນນີ້ເປັນວັນແຫ່ງປະຫວັດສາດຂອງລາວແທ້ໆ ທີ່ວ່າເກີດຂຶ້ນ ແລະ ໃນບົດຮຽນປະຫວັດສາດເນາະ ຂອງການຮຽນສາມັນທົ່ວໄປໃນໂຮງຮຽນ ຕັ້ງແຕ່ຊັ້ນປະຖົມຈົນຮອດຊັ້ນມັດທະຍົມ ເຮົາກໍຈະໄດ້ຮຽນບົດຮຽນໂຕນີ້ ເລື່ອງຂອງຜູ້ນຳລາວທີ່ວ່າເຄີຍໂຕນຄຸກເນາະ ອອກຈາກຄຸກພົ້ນເຄັ່ງທີ່ໂດ່ງດັງໃນອະດີດເນາະ ເຊິ່ງວ່າຫຼາຍຄົນຫຼາຍທ່ານກໍໜ້າຈະໄດ້ຮຽນນຳກັນກັບບົດຮຽນປະຫວັດສາດໂຕນີ້ເນາະ. ແລະ ມື້ນີ້ກໍຄົບຮອບ ໝູນມາຮອດວັນທີ 24 ເດືອນ 5 ປີ 2025 ກໍຄືຄົບຮອບ 65 ປີພໍດີ ກັບເຫດການທ່ານຜູ້ນຳໂຕນຄຸກຢູ່ຄຸກໂພນເຄັ່ງເນາະ ກໍຄືຢູ່ໃກ້ໆບ້ານຂອງເຮົານີ້ແຫຼະ ຢູ່ແຖວທາດຫຼວງເນາະ ຢູ່ໃກ້ກັບສະໜາມຫຼວງ ໃກ້ກັບສະພາເນາະ ກໍຄືຄຸກໂພນເຄັ່ງ. ແຕ່ວ່າຄົນລຸ້ນໃໝ່ກໍບໍ່ຄ່ອຍຮູ້ດອກວ່າຄຸກໂພນເຄັ່ງຢູ່ບ່ອນໃດແທ້ ແຕ່ວ່າຫຼາຍຄົນກໍໄດ້ຍິນແຕ່ຊື່ເນາະວ່າຄຸກໂພນເຄັ່ງ ຄຸກໂພນເຄັ່ງ ທີ່ວ່າຂຶ້ນຊື່ ທີ່ວ່າຜູ້ນຳໂຕນຄຸກໃນອະດີດ ເພາະວ່າເຮົາໄດ້ຮຽນຈາກປຶ້ມປະຫວັດສາດ ແຕ່ວ່າຕົວຈິງແທ້ບໍ່ມີໃຜຮູ້ວ່າຢູ່ບ່ອນໃດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ໂດຍສະເພາະການດື່ມເຫຼົ້າດື່ມເບຍ ແນ່ນອນລະ ລິດແອລກໍຮໍນີ້ຈະທຳລາຍເຊວຕັບຂອງເຮົາ ແລະກໍຈະເຮັດໃຫ້ຕັບຂອງເຮົາເປັນກະດັນ ຫຼືວ່າເປັນຕັບແຂງນັ້ນເອງ. ລວມທັງທ່ານທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງເນາະ ໂຕນີ້ກໍເຮົາຮູ້ນຳກັນຢູ່ແລ້ວວ່າມັນຄືຊ່ອງທາງການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ຫຼືວ່າສານຕັບ ຫຼືວ່າໄວຣັສຕັບຊະນິດຕ່າງໆ ເປັນບໍ່ເກີດໃຫ້ຄົນເຮົາເຈັບປ່ວຍ ແລະກໍເສຍຊີວິດຫຼາຍໃນແຕ່ລະປີ ສຳລັບຄົນລາວເຮົາເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນເນາະ ກໍຄືເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລະກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.